ມາທຳງານເກັບເງິນຊື້ເຫຼົ້າ. ໃນຂະນະທີ່ຫຼາຍຄົນຕັ້ງມົກຕັ້ງໃຈຂ້າມໄປໄທເພື່ອໄປຮຽນກູ້ໄພ ຫວັງຈະມາຊ່ວຍຊາວເມືອງລ່ອງແຈ້ງ, ແຕ່ພູຜາຍັງບໍ່ເຫັນວ່າຈະສົນໃຈແຕ່ຢ່າງໃດ, ກັບໄປໆມາໆນະຄອນຫຼວງວຽງຈັນຫາລ່ອງແຈ້ງ. ມື້ນີ້ເຫັນລາວກັບຄືນໄປທີ່ລ່ອງແຈ້ງ, ໄປດຳໄຮ່ດຳນາຊ່ວຍຍາດຕິພີ່ນ້ອງ ຊ່ວຍໝູ່ເພື່ອນຢູ່ທາງນັ້ນ. ສະບາຍດີ FC ແຟນຄລັບທຸກໆທ່ານ. ຫຼາຍຄົນກະສົງໄສ ແລະ ຫຼາຍຄົນກະຈະຕັ້ງຄຳຖາມ, ຫຼາຍຄົນກະຄອມເມັນເຂົ້າມາບອກວ່າ ພູຜາຢູ່ໃສ? ພູຜາຢູ່ໃສ? ຂ້ອຍກໍໄປຕາມມາໃຫ້ຈົນເຈີແລ້ວທ່ານຜູ້ຊົມ. ເພາະວ່າເຫັນພູຜານີ້ທ່ຽວໄປທ່ຽວມາລະຫວ່າງວຽງຈັນກັບລ່ອງແຈ້ງນີ້ປານວ່າເລ່ນ, ແຕ່ວ່າບໍ່ເຫັນເພິ່ນເຄື່ອນໄຫວວ່າຈະກັບໄປຊ່ວຍພີ່ຊ່ວຍນ້ອງ ຫຼືວ່າເພິ່ນຈະຕັດສິນໃຈຂ້າມມາຝັ່ງໄທກັນແທ້. ເລື່ອງນີ້ນີ້ຍັງບໍ່ເຫັນມີຂໍ້ມູນຊັດເຈນ. ລາວລົງມາທາງວຽງຈັນ, ຄັນລາວບໍ່ໄປຫາທີມງານກູ້ໄພສາຍພູເຂົາຄວາຍຢູ່ທາງທ່າງ່ອນ, ລາວກໍຊິມາຢູ່ກັບໜອງແຕ່ງເນາະ, ຢູ່ບໍລິເວນສອງໝ່ອງນີ້ແຫຼະ. ມາແລ້ວກໍເພິ່ນກໍຂີ່ລົດເລາະທ່ຽວຕາມເມືອງໃຫຍ່, ເພິ່ນບໍ່ເຄີຍທ່ຽວຈັກເທື່ອເດ້. ເພິ່ນກໍເລາະໄປທ່ຽວໄປ, ແຕ່ວ່າບໍ່ເຫັນເພິ່ນຕັດສິນໃຈທີ່ຈະໄປແລ່ນພາສະປອດ ແລ່ນເອກະສົງເອກະສານທີ່ຈະຂ້າມມາຝັ່ງໄທແຕ່ຢ່າງໃດ. ແຕ່ວ່າສອງຄົນທີ່ຂ້າມໄປແລ້ວນັ້ນ ກໍຄ່ອນຂ້າງວ່າມີຊີວິດທີ່ສົດໃສ, ຄວາມຄືບໜ້າການຮຽນເປັນກູ້ໄພກໍຖືວ່າຊັດເຈນຂຶ້ນ, ໂດຍສະເພາະຄືຕຸນຕ່າຍ. ສຳລັບຕຸນເອກັບພັນລະຍາ ກະມື້ວານນີ້ກະຮອດທາງໜອງຄາຍເປັນທີ່ສຳເລັດເສັດສິ້ນ. ທັງອ້າຍມະນັດກັບນ້ອງສົ້ມ ແລະກະກັບລູກໆທັງສອງຄົນມາຮັບດ້ວຍຕົນເອງ, ເຊິ່ງເປັນພາບບັນຍາກາດທີ່ອົບອຸ່ນ. ຫຼືວ່າທັງພູຜາເພິ່ນຄົງຈະບໍ່ທັນມີເງິນມີຄຳເທື່ອ, ອາດຈະຫາເງິນຫາຄຳບໍ່. ໃນຄລິບນີ້ຢາກຈະນຳສະເໜີໃຫ້ທຸກຄົນໄດ້ໄປເຫັນອີກມຸມມອງໜຶ່ງ, ລາວໜ້າຈະໄປຊ່ວຍດຳນົງດຳນາ ຫາເງິນຫາຄຳກ່ອນບໍ່ ຈຶ່ງຈະມາເຮັດພາສະປອດ. ໃຫ້ທຸກຄົນໄປເບິ່ງຄລິບນີ້ນຳກັນ. ມາທຳງານເກັບເງິນຊື້ເຫຼົ້າ. ມື້ແລງ ມື້ແລງ. ເຫັນບໍ່ທຸກຄົນ? ພູຜານີ້ນິໄສຈະຄ່ອນຂ້າງວ່າຕ່າງຈາກບັນດາຕຸນ ເພາະພູຜານີ້ເປັນຜູ້ປະສົບໄພ. ຄົນຄືພູຜາເບິ່ງໄປເບິ່ງມາກໍຄືວ່າເປັນຄົນງຽບໆ ແຕ່ວ່າເບິ່ງໄປເບິ່ງມາກໍເປັນຄົນແບບໂຜງຜາງ. ຕອນຢູ່ນຳອາຈານຕິ່ງລີນີ້ມີແຕ່ແນວເປັນຕາຫົວທຸກຄົນເອີຍ, ເປັນຄົນໂຜງຜາງ ຄືຂ້ອຍເຄີຍເຮັດຄລິບນັ້ນແຫຼະ. ຄົນປະເພດນີ້ຄັນຢູ່ຖືກໝ່ອງກໍຈະຈະເລີນຮຸ່ງເຮືອງໄປໃນທາງທີ່ດີ, ຄັນຢູ່ຖືກໝ່ອງບໍ່ດີ ຢູ່ກັບໝູ່ເພື່ອນພັກພວກທີ່ພາກິນບະເລເຊເມົາ ພາດື່ມເຫຼົ້າເມົາຢາ ກະຊິເປັນຄົນປະເພດນັ້ນໄປເລີຍໄດ໋ທຸກຄົນເອີຍ. ຄົນປະເພດນີ້ລັກສະນະຄືວ່າເຊື່ອຄົນງ່າຍແດ່ ຈິດໃຈຟຸ້ງຊ່ານທ່ານຜູ້ຊົມ. ແຕ່ວ່າລາວກໍເປັນຄົນໂຣແມນຕິກຄືກັນເດ້. ໃນຄລິບທີ່ທຸກທ່ານໄດ້ເຫັນນັ້ນກໍຄືລາວກັບຈາກວຽງຈັນແລ້ວ ລາວລົງມາວຽງຈັນປະມານ 3 ວັນ ແລ້ວກໍກັບໄປທາງລ່ອງແຈ້ງ ກໍຄືບໍ່ເຫັນຂໍ້ມູນຂ່າວສານລາວຈະເຄື່ອນໄຫວເລີຍເດ້. ລາວຈະໄປໃສມາໃສລາວບໍ່ບອກ, ມີແຕ່ວ່າເຫັນຢູ່ວຽງຈັນປຶບ ມື້ໜຶ່ງລະເຫັນຢູ່ພຸ້ນລະ, ເຫັນເຄື່ອນໄຫວອີກບາດໜຶ່ງກໍເຫັນຢູ່ທາງລ່ອງແຈ້ງພຸ້ນລະ. ໜ້າຈະໄປຊ່ວຍຮັບຈ້າງດຳນົງດຳນາທ່ານຜູ້ຊົມ, ເພາະວ່າປັດຈຸບັນນີ້ປີນີ້ກໍ 200,000 250,000 ແລ້ວເດ້ທຸກຄົນເອີຍ. ລາຄາກໍບໍ່ໄດ້ແມ່ນຖືກໆ. ຢູ່ໃສກໍແລ້ວແຕ່ ຂໍພຽງແຕ່ໃຫ້ພູຜາມີຄວາມມຸ່ງໝັ້ນຕັ້ງໃຈທຳມາຫາກິນແລ້ວກະແລ້ວເນາະ. ຄັນວ່າບໍ່ໄປປະເທດໄທແລ້ວກະບໍ່ວ່າຫຍັງ ກໍແລ້ວແຕ່ການຕັດສິນໃຈ, ຢູ່ໃສກໍດີຄືກັນ ແຕ່ວ່າຂໍໃຫ້ມຸ່ງໝັ້ນຕັ້ງໃຈທຳມາຫາກິນ. ບໍ່ແມ່ນວ່າຈະຢູ່ທາງຝັ່ງລາວແລ້ວ ບໍ່ດຶງແລ່ນເຂົ້າຖ້ຳ ແລ່ນເຂົ້າຖ້ຳໃໝ່. ຄັນເກີດຕິດຖ້ຳອີກບາດສອງນີ້ ກໍຖືວ່າຄົນບໍ່ຢາກຊ່ວຍແລ້ວເດ້. ຊ່ວຍອອກມາຄັ້ງນັ້ນກະງົບປະມານກະເສຍບັກຫຼາຍໆລະ. ຄັນກໍລະນີຍັງດັນດົ້ນໄປຫາກິນທາງນີ້ຕື່ມ ກະຖືວ່າຫຼາຍຄົນກໍບໍ່ຢາກຊ່ວຍແລ້ວເດ້. ແຕ່ກະຫວັງວ່າເພິ່ນຈະອອກຈາກຈຸດນັ້ນມາໄດ້ ແລະເພິ່ນກະຈະມຸ່ງໝັ້ນຕັ້ງໃຈທຳມາຫາກິນແບບເສັ້ນທາງອື່ນ ເພາະວ່າບວດກະບວດມາແລ້ວເດ້. ອັນນີ້ຄືເລື່ອງລາວຂອງພູຜາ ຂ້ອຍກະນຳມາສະເໜີໃຫ້ FC ແຟນຄລັບໄດ້ຮັບໄດ້ຮູ້ພ້ອມໆກັນແລ້ວ ກໍຝາກທຸກຄົນກົດໄລກົດແຊ ຢາກສົ່ງກຳລັງແຮງໃຈໄປໃຫ້ລາວ ກໍສາມາດຄອມເມັນມາໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.